EP 2 EP 3 ກໍວ່າໄປພີ່ນ້ອງ. ຕອນນີ້ເຂົາເຈົ້າຊິຜູກແຂນບໍ່ນີ້? ຜູກແຂນນ້ອງສີພີ່ນ້ອງ. ໄດ້ເບິດແລ້ວບໍ່? ໄດ້ເບິດແລ້ວ ໄດ້ເບິດແລ້ວ. ປ້ອນຈັກຄົນນີ້ກໍໄດ້ໄຂ່ນະຈາ. 400 ຄູນ 400 ໃສ່ເລີຍ ບາດນີ້ໃສ່ໃບນ້ຳຕານເບິດ ມອບໃຫ້ແລ້ວ ມອບງົວກໍມອບແລ້ວ ແລ້ວ ແລ້ວ ຍັງແຕ່ມີແຕ່ໃສ່ແລ້ວຈັ່ງມາ ໂອ້ ບ້ານເຮົາກໍເສຍໄປເສຍມາ. ເອີຍ ປາກຄືກວ້າງເລີຍເນາະ. ຜູກແລ້ວໄດ໋ ຜູກທັງຜົວທັງເມຍ ເຂົາເບິ່ງຕົວໃນ ຕົວນອກກໍງາມຢູ່. ວັນນີ້ລະ ຄັນໄດ້ອີ່ຫຍັງ ແມ່ວ່າ ເຈົ້າມາເດ້ ແມ່ກໍຂອບໃຈ. ແຕ່ຂະໜາດນີ້ໄປຊັ້ນສີ່ຍັງສູງນະ ອັນນີ້ຕັ້ງ 30 ກໍສີ່ຊັ້ນ ມັນກໍໄດ້ດຽວລະ. ຊື່ພີ່ນ້ອງ ຊິຈູງເຂົາ ນີ້ລະພໍ່ເຖົ້າພາເຂົ້ານະ. ໄປໄດ້ໄປ. ກະແລ່ນວ່າມັນຄຶ້ມແລ້ວນີ້ເນາະ ກະແມ່ນວ່າມັນແດດ ສະມະລຳ ອັນນີ້ມັນແດດຢູ່. ໄປເບິ່ງເລີຍ ເຮີ້ຍ ພໍ່ແມ່ນພາຄວນນະ ຕ້ອງເຂົ້າໄປເບິ່ງ ເອົາໃສ່ທັງຫົວນະ ທຸກເຊົ້າວ່າຈະເບິ່ງໄດ້ບໍ່. ເອົານ້ຳສະໄປນະ. ຝາກໃຫ້ດອງນີ້ ດອງມັນນະຫວານນັ້ນແຫຼະ. ຫ້ວຍລະເຮີ້ຍ ເອົາເຮີ້ຍ ຄືມາກິນນຳພາ. ຈັກໃຜໆ ແລະໃຫ້ໝົດທຸກຄົນເນາະ ຈອເພິ່ນວ່າຊິເພິ່ນຝາກໃຫ້ດອກມັນນະວ່າ ໃຫ້ແລ້ວກໍໝົດທຸກຄົນນີ້ແຫຼະເນາະ. ໃຊ່ ອັນແມ່ນະ ໃຊ່ ແມ່ນະ ແມ່ນະ ນະ ຊິໃຫ້ເຂົາສະປານີ້ເດີ ໃນດອກ ນີ້ ໃນດອກ ໃຫ້ລູກ ຊອງກາແຟ ບໍ່ ໄປກິນແດນນີ້ບໍ່? ມາແລ້ວ ມາແລ້ວ ບໍ່ໄດ້ກິນຮອດນ້ຳນະ. ໄປທາງໃດບາດນີ້ນະ? ອັນນ້ຳເປົ່າກັບຕິກນ້ອຍກໍເອົາມາແດ່ເຮີ້ຍ ມາທາງພີ້. ນ້ຳຢາແລ້ວກໍຫ້ອງໃນດອກ ກໍຢາກຫ້ອງ ມັນ ເນາະ ໝູ່ຈະແຖວມາ ໂອ້ຍ ມັນດີດເນາະ ກໍເອົາເຂົ້າໄປກ່ອນໄຂ່ ຍັງຊິໄປຫຼັງກ່ອນ ໄຂ່ຫຼັງກ່ອນ ໄຂ່ຊິໄຂ່ແລ້ວ ເຮີ້ຍ ເອົາອີກ ອັນນີ້ນະ ເຮົານັ່ງຂອງບາງໂຊງາມ ເພິ່ນບໍ່ຫານຖືຊຸໂຕຈັກເນາະ ຂອງມັນແພງ. ມາແລ້ວຍັງເຂົ້າໄຂ່ບໍ່? ອອກມາແຕ່ບ່ອນໄຂ່ ແນ່ ອອກມາແຕ່ບ່ອນໄຂ່ຈັ່ງຍໍລົງ. ແລ້ວເລີຍ ແລ້ວເລີຍ. ອັນເດີເທົ້າ ອັນນັ້ນມາຮອດ ຄັນພໍ່ຊື້ຢາງພາລາ ເອົາລາວສະບາຍດີ ໃຫ້ເຊົາ ເຊົາສະບາຍ ອັນນີ້ມັນຊື້ປີ້ງ ປີ້ງແລ້ວມັນນຸ້ມ ຢາງພາລານະມັນເຊນ ເອົາມາລ້ຽງຢູ່ພີ້ບໍ່ ອັນທີ່ມັນໝາກອອກມາ ມັນເປັນເຫຼັກນະ ມີຫຍັງແລະທາງໃນນະ ຫາກອັນນີ້ເປັນສະປຣິງ. ຍ່າງມາຫາຍາຍບໍ່? ຍ່າງຈັກໜ້ອຍ ຈັກໜ້ອຍ ບໍ່ ມັນຂຶ້ນທາງນັ້ນ ໄອ້ຊຽງນະ ຂຶ້ນທາງໃດກໍໄດ້ ຂຶ້ນທາງໃດກໍຂຶ້ນໂລດ ຫ້ວຍ ກໍຂຶ້ນທາງ ຍ່າງເຂົ້າໄປພຸ້ນເດີ ເຂົ້າໄປພຸ້ນເດີ ແຕ່ຂ້າວຕົວທີ່ເດ້ ບໍ່ທີ່ລະຊ່ວຍເອງ ເວົ້າເລີຍ ເວົ້າມາ ຫຼັງຄ່ອຍບັກເອນ. ເຮີ້ຍ ນີ້ລະກໍຈະມາອີກ ໄປຫາຫຍັງໃຫ້ຫຼານກັນ ຫຼານກໍຢາກເມືອແຫຼະ ມັນຢູ່ແກ່ແລ້ວ ຢາກໄປຫາ ຝາກ ຂຶ້ນມາສອງກ່ອນນະພີ່ນ້ອງ ຍັງບໍ່ໄດ້ແລ້ວ ໂອ້ໂຫ ສີນີ້ ມັນອະລັງການຄັກ. ມາຂາຍສີໂດຍສະເພາະ. ສີລົດໄປ ຄົນສວຍມາແລ້ວ. ມື້ນີ້ກໍມີບຸນ ອັນ ຈັກຊິດູບັດນີ້ ງາມ ສວຍ ຫຼາຍປານນີ້ນະ. ອ້າຍ ຍັງເຫິງ ວັນຈັນແລ້ວເນາະ ເອື້ອຍ ດື້ ວັນຈັນບໍ່? ມັນລ້ວນກວ່າ ບາງເທື່ອນະສຽງນະ ເອ ເຮົາກໍໄປຟັງຄລິບຕົວເອງ. ເຫັນບໍ່ ພໍ້ຢູ່ບໍ່ ພໍ້ຢູ່ບໍ່ ກິນນຳແມ່ບໍ່? ເອົາຜູກແຂນແລ້ວແຫຼະບໍ່ສູ? ເອົາຜູກແຂນຊະ ຢູ່ໃນຍັງຢູ່ ເຮົາຈັ່ງຜູກນຳຫຼັງ ເຮົາຍັງຊິຜູກຢູ່. ນັ້ນແຫຼະ ຄືຈັ່ງວ່ານະ ຖ້າຜູກນຳຫຼັງແບບງາມໆໂລດນະ ບໍ່ຕ້ອງຊິງກັບໃຜອີກ. ຕັດຜົມນຳຜົມສີກວ່າ ແລ້ວມັນຊິມາມັດຈຸກມາ. ກໍຊິຂີນຕາເຈົ້າໂຄດ ວົງຕາໂພດຕິ ມັນຈຸ ບອກເບິດສູ່ຄົນ ອີ່ພໍ່ບອກນີ້ ເຮົາບອກນີ້ ໃຜກໍບອກ ຜູ້ເຖົ້າແຖວບ້ານນີ້ເຂົາເຈົ້າກໍບອກເບິດ. ມັນເປັນໜໍ່ໄມ້ຂົມຈັ່ງຊີ້ໄດ້ບໍ່? ກິນແລ້ວເຂົ້ານີ້ ກິນເນາະ ສ່ວນໝູລົງໄປນັ່ງກິນຕອນເຂົາແຫ່ເຄີຍ ສອງວ່າກູຫິວ ກູອີ່ມເຊີຍບັດນີ້. ເຮັດແລ້ວ ຖ້າແລ້ວແບບນີ້ກໍດີຄືກັນເນາະ ມັນຈັ່ງບໍ່ມາຍາກແຕ່ງນຳຫຼັງອີກເນາະ. ດີຄືກັນ ນີ້ກູຊິຍົວະອີສາຍແດງເດນີ້ ໃຫ້ມັນແລ້ວບັດດຽວ. ຈະຍົວະມັນບໍ່ໄດ້ດອກ ມັນບໍ່ມີ. ມັນເປັນຊ້າງ ມັນລົ້ມຍາກ. ສ້າງມາແລ້ວມັນມີເງິນ ມັນຈຶ່ງຈັດຫຼາຍເທື່ອ. ນີ້ກູຊິຜູກຫຼາຍບໍ່ລູກມັນນະ ແລ້ວມາໃຫ້ກູ ກູຜູກສອງເທື່ອ. ກູຊິຜູກເທື່ອລະ 50 ພັນກໍຍັງວ່າດີ. ເທື່ອລະ 20 ບາດ. ມັນຢາກອອກເຫຼືອງໆ ແດງໆ ລຸ້ນນີ້ນະ ເພາະມັນເປັນລຸ້ນເກົ່າ. ເປັນໃດເຖົ້າ ຢູ່ດີມີແຮງເນາະ ເຈົ້າຢູ່ນຳໃຜ ນຳບອສ. ງາມເລີຍ ໄດ້ສີນະຄະ. ມັນກໍພໍເບິ່ງຢູ່ເນາະ ມັນແຕ່ງອີກຊິເນາະ ມັນກໍງາມຢູ່ໄດ໋ມື້ນີ້. ສາກກະເບືອທຸບແຂ້ວມັນແຫ້ງກໍງາມ. ໂອ້ຍ ຫາໃສ່ຕຽງ ບໍ່ມີໄປຂຶ້ນທາງນັ້ນແລ້ວ ຜູ້ນັ້ນຊິຂຶ້ນທາງນັ້ນເນາະ. ນີ້ບໍ່ໄດ້ໄປໂຮງຮຽນຕິ ສາຍເຜົາຊິໄປໄດ້ທາງໃດ? ຫຍັງເກາະ? ສາຍເຜົາ. ສາຍເຜົາ. ເຂົາເຈົ້າເຮັດຫຍັງອັນນະ? ສີດນ້ຳຫອມພີ່ນ້ອງ ຕອນນີ້ກຳລັງສີດນ້ຳຫອມ ສັ່ງສອນບໍ? ຝ່າຍເຈົ້າບ່າວຢ້ານເຮືອນຫັກ ພາກັນລຸງຂຶ້ນມາ ມັນຊິບໍ່ຫັກບໍ່ຊັ້ນ? ກໍແມ່ນຫັ້ນແຫຼະ ມັນເອນເດ້ ຈົນໄດ້ຍົກໄວ້ຊັ້ນ. ລົງແລ້ວ ລົງໄປນັ່ງຕັ້ງ. ດີນະນີ້ ຍັງເຮົາເອົາໄມ້ມາຕອກນີ້ ຍັງມາຕອກທັນນີ້ ບ່ອນເຂົາເຈົ້າອີງ ຕະກີ້ບໍ່ໄດ້ມີເດ້ຫະ ປຶ້ງໆ ປິ້ງໆ ຢູ່ ເຮົາບອກວ່າມາຕອກໃສ່ ຂໍໃຫ້ເຂົາເຈົ້າໄດ້ອີງໄດ້ຫຍັງ. ກໍຍັງວ່າອີຊີເອົາຜົວນະ ຈົນໄດ້ດາມບັນໄດພີ່ນ້ອງເອີຍ. ເລີດເລີ. ເລີດຂະໜາດ. ຊີມັນຈະປ່ອຍແຂ້ວມາແລ້ວຊິ. ທີ່ແມ່ບອກ ໃຜກໍເວົ້າບໍ່ເປັນ ເດ້ ຫົວຄົນເຫັນຢູ່ນີ້ ເຈົ້າຢ່າເຝົ້າລົງ ມັນບໍ່ທັນແລ້ວ ວຽກແລ້ວ ເຈົ້າວຽກຕົວນັ້ນກໍຍັງວຽກກັນເຖົ້າແກ່ ເຮົາລົງໝົດກໍຍັງມາ. ສາມຄົນເນາະ ມາຢືນມານີ້ເນາະ ຜູກໄວ້ເຈົ້າ. ໃໝ່ເດ້ ບໍ່ ອາຈານໃຫຍ່ຄັກ ເຈົ້າຕ້ອງຜູກເອົາ ຮຽນອະນຸບານນະບໍ່? ອັນນີ້ຄືສະໜາມຮົບສຸດສີ. ອັນນີ້ຄືສຳພະເວສີມານັ່ງເຝົ້າ. ຜົວດຽວເມຍດຽວ ຜົວຮັ່ງເມຍມີ ເປັນມະຫາເສດຖີ. ນີ້ຄືອ້າຍເນາະ ແມ່ ນີ້ຄືລຸງຫັ້ນ ສຽງ ສຽງ ກໍທ້າຍກັນຄືອ້າຍ ບໍ່ຄືອ້າຍກໍສຳຄັນໜຶ່ງ ອ້າຍກໍໄທ. ສາທຸ ສາທຸ. ພໍຢູ່ພໍກິນກໍເອົາ. ແຄ່ 50 ບາດ 50 ບາດ. ເຮີ້ຍ ເຈັງຊິລໍເສຍ.